ເຜົາໜໍ່ໄມ້ພີ່ນ້ອງເອີຍ ເຮັດໜໍ່ໄມ້ ຊິຊຸບໜໍ່ໄມ້ນີ້ ເຜົາໜໍ່ໄມ້ກ່ອນ. ນີ້ມີແຕ່ໜໍ່ບັກເຍີບັກເຍີ ແມ່ຫາມາເຊົ້ານີ້. ມາອ່ອນຄີບ ມາຄີບກ່ອນ ມາພິກກ່ອນ. ໃສ່ເຍີະຈຸງເບີຍ ໃສ່ຫຼາຍຂະໜາດເລີຍ ຄົນເຜົາກໍໄດ້. ນີ້ ເຜົາກາງແຈ້ງກາງແດດ ພິກກ່ອນ ພິກກ່ອນ ພິກກ່ອນ. ມາເຂົ້າຮົ່ມກ່ອນ. ນີ້ ວ້າຍ ຄັກໆໆ ມື້ແລງເພິ່ນຊິຊຸບກິນ ຄັນວ່າ ທຳມະຊາດບ້ານເຮົາ ດັງໄຟຈຸໄຟໃສ່ຂຽງແບບນີ້ແຫຼະພີ່ນ້ອງ. ນີ້ ເອົາຕົ້ນໃສ່ທາງລຸ່ມກໍໄດ້ ເຜົາໃສ່ແບບນີ້ເລີຍກໍໄດ້. ຕັ້ງແບບນີ້ຊະ ແລ້ວກໍຈະມາພິກ ເອົາຂຶ້ນເທິງໄດ້ລະ. ມັນໜໍ່ໃຫຍ່ຄັກຂະໜາດ ສ່ຳແຂນເລີຍ. ນີ້ ມັນຟົດແບບນີ້ແຫຼະ ເວລາເຜົາ ຟົດຈາດໆໆໆ. ອັນນີ້ລະແມ່ນໜໍ່ໄມ້ໄຜ່ປ່າ ອັນນີ້ຄ່ະ ໜໍ່ໄມ້ໄຜ່ປ່າແບບນີ້. ນີ້ ໂອ້ຍ ໜໍ່ບັກໃຫຍ່ ໜໍ່ໃຫຍ່ແຮງພີ່ນ້ອງເອີຍ. ເສຍດາຍບໍ່ໄດ້ໄປຫາໜໍ່ໄມ້ນຳເພິ່ນມື້ນີ້ ເພິ່ນໄປຜູ້ດຽວມື້ນີ້. ນ້ຳຫວານເພິ່ນຄາໄປວຽກ ເພິ່ນໄປຜູ້ດຽວ. ດັງໄຟໃສ່ຂຽງແບບນີ້ເລີຍກໍໄດ້ພີ່ນ້ອງ. ໄຟກໍລຸກຢູ່ໃດ໋ ຫາກຄືວ່າບໍ່ປານໃດວະ. ເບິ່ງ ຈຸເຂົ້າອີກກ່ອນ. ຄົນແຮງບໍ່ເຄີຍດັງໄຟພີ່ນ້ອງເອີຍ. ບໍ່ເຄີຍດັງຟາງ ບໍ່ເຄີຍດັງແບບນີ້ ເຄີຍດັງແຕ່ໃສ່ຖ່ານ. ນີ້ ລຸກແລ້ວ ລຸກແລ້ວ. ເຜົາ ເຜົາແລ້ວກໍແກະ ນີ້ ໃກ້ຊິສຸກແລ້ວ. ໂອ້ຍ ຕົກ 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 ໃກ້ຊິສຸກແລ້ວ. ໃກ້ຊິສຸກແລ້ວ. ສຳລັບຄລິບນີ້ ນ້ຳຫວານຊິຈົບໄປພຽງເທົ່ານີ້ເດີພີ່ນ້ອງເດີ. ຄລິບເຜົາໜໍ່ໄມ້ຄລິບນີ້ຈົບໄປສ່ຳນີ້ແຫຼະ.